ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ແມ່ຕາກຳລັງເຮັດກິນພີ່ນ້ອງເອີຍ ເຮັດແກງປາໃສ່ໜໍ່ໄມ້ສົ້ມຄືເກົ່າ ຂອງມັກແມ່ຕາພີ່ນ້ອງເດ້. ປາກໍໄດ້ພີ່ນ້ອງ ແກງປາໂຕໜຶ່ງ ແກງປາແລ້ວແມ່ຕາກໍຊິລວກຜັກກິນກັບແຈ່ວປາແດກພີ່ນ້ອງ. ນີ້ຜັກແມ່ຕາກໍໄດ້ ນີ້ຜັກໂບໂກລີ ຜັກກາດພີ່ນ້ອງເອີຍ ມີຜັກກາດເດ້. ລວກກິນກັບແຈ່ວປາແດກ ແມ່ຕຳໃຫ້ ແມ່ຕຳໃຫ້ ລວກຜັກ. ແກງປາໃສ່ໜໍ່ໄມ້ສົ້ມແຊບໆເນາະພີ່ນ້ອງເນາະ. ຖ້າໝໍ້ຟົດແລ້ວແມ່ຕາກໍຊິໃສ່ອັນນັ້ນ ໃສ່ໜໍ່ໄມ້ສົ້ມລົງໄປ ໜໍ່ໄມ້ສົ້ມສຸກແລ້ວຄ່ອຍຊິເອົາປາລົງ ເພາະວ່າປາມັນສຸກໄວເນາະພີ່ນ້ອງ. ແກງກໍບໍ່ມີຜັກນາງຕູ້ພີ່ນ້ອງເອີຍ ໃສ່ຜັກຂະແຍງ ແກງໃສ່ຜັກຂະແຍງກໍແຊບຢູ່ດອກພີ່ນ້ອງ ຫອມ. ຕາລວກຜັກເດ້ເນາະພີ່ນ້ອງ. ຖ້າຈັກໜ້ອຍເນາະພີ່ນ້ອງເນາະ. ຟົດແລ້ວພີ່ນ້ອງ ໝໍ້ລວກຜັກແມ່ຕາກໍຟົດແຫ້ງແລ້ວ ເດືອດແຫ້ງລະ ຜັກລົງບັດນີ້ພີ່ນ້ອງ. ລວກຜັກກິນກັບແຈ່ວ ແກງໜໍ່ໄມ້ສົ້ມເນາະພີ່ນ້ອງ ແຊບ ແກງປາໜໍ່ໄມ້ສົ້ມ. ວັນນີ້ໝໍ້ແມ່ຕາກໍເດືອດຄືກັນ ໝໍ້ໂຕນີ້. ໂອ້ ນ້ຳໃສ ນັ້ນງາມຂະໜາດເລີຍພີ່ນ້ອງ. ຈະເອົາໜໍ່ໄມ້ສົ້ມລົງບັດນີ້ພີ່ນ້ອງຈ້າ. ໜໍ່ໄມ້ສົ້ມແມ່ຕາກໍລ້າງນ້ຳແລ້ວລຽບຮ້ອຍ. ເຄື່ອງປຸງແມ່ຕາກໍບໍ່ມີຫຍັງໄດ້ ແກງໜໍ່ໄມ້ສົ້ມແມ່ຕາໃສ່ຫົວສີໄຄພີ່ນ້ອງ ໃບຂີ້ຫູດ ກະຫອມຫົວແດງ ພິກ ເທົ່ານັ້ນແຫຼະ ເກືອ ແປ້ງນົວ ຈົບ ແມ່ຕາໃສ່ເທົ່ານັ້ນເອົາພີ່ນ້ອງ. ແລ້ວສຸດທ້າຍມາກະຖິ້ມຜັກຂະແຍງລົງເນາະ ຄັນມີຜັກນາງຕູ້ຄັກຢູ່ ຜັກນາງຕູ້ຂ້ອຍບໍ່ມີ ມີແຕ່ຜັກຂະແຍງກໍແຊບຄືກັນພີ່ນ້ອງເອີຍ. ແຊບຄືເກົ່າພີ່ນ້ອງ. ຜັກແມ່ຕາກະສຸກຫຼາຍກໍບໍ່ແຊບເລີຍ ຜັກກໍໄດ້ເນາະພີ່ນ້ອງ. ລວກພໍດີມັນກອບເນາະ ກິນແຊບພີ່ນ້ອງ. ຫຼັງຈາກແກງປາແລ້ວ ລວກຜັກແລ້ວ ແລ້ວແມ່ຕາກໍຊິໜຶ້ງເຂົ້າ ດາດຊີ້ນໃຫ້ແຟນ. ຖ້າອີກໜ້ອຍໜຶ່ງພີ່ນ້ອງເອີຍ. ຄັກໆ ຊີມກ່ອນເດີພີ່ນ້ອງເດີ. ພໍດີກໍຊິປຸງອີກ. ຈາງນ້ອງເອີຍ ຈາງ ຈາງ. ແຊບ. ວ່າຊິໄປຫາແມ່ກໍບໍ່ໄດ້ໄປຊ້ຳມື້ນີ້. ຕົວະແມ່ອີກລະ ມື້ອື່ນພຸ້ນແຫຼະແມ່ເອີຍ. ມັນກໍບໍ່ໄກກັນດອກພີ່ນ້ອງ ຕ່າງບໍ່ໄດ້ໄປ ມັນກໍເກືອບ 70 ຫຼັກນີ້ແຫຼະພີ່ນ້ອງ 70 75 ຫຼັກນີ້ແຫຼະພີ່ນ້ອງເອີຍ. ໄດ້ລະບັດນີ້ ຖ້າເບິ່ງບັດເອົາປາລົງເນາະພີ່ນ້ອງ. ໃຫ້ມັນຟົດດີໆໜ້ອຍໜຶ່ງກ່ອນ. ຫອມແຊບຄັກພີ່ນ້ອງເອີຍ ເປັນຕາແຊບດີ. ຜັກມາຕາກ ຜັກກາດຫົວໜຶ່ງ ກາດຍອດໜຶ່ງ ຜັກກາດຍອດໜຶ່ງ ແລ້ວກະຜັກບຣອກໂຄລີເນາະພີ່ນ້ອງ. ແມ່ຕາລະຮູ້ສຶກກິນຜັກບຣອກໂຄລີນະພີ່ນ້ອງ ຮູ້ສຶກນອນຫຼັບສະບາຍເດ້. ຄັນຍາມມື້ໃດແມ່ຕາກິນຜັກບຣອກໂຄລີນະ ຫຼືວ່າຜູ້ອື່ນຊິບໍ່ເປັນຄືແມ່ຕາບໍ? ແມ່ຕາລະຮູ້ສຶກເຂົ້າຫ້ອງນ້ຳກະສະບາຍເນາະພີ່ນ້ອງ. ໄດ້ລະ ຊິເອົາປາລົງເດີບັດນີ້. ແກງປາໃສ່ໜໍ່ໄມ້ສົ້ມນີ້ນະພີ່ນ້ອງ ຂອງໂປດແມ່ຕາຕັ້ງແຕ່ຍັງນ້ອຍໆ ຕັ້ງແຕ່ຈຳຄວາມ ຕັ້ງແຕ່ແມ່ແກງໜໍ່ໄມ້ສົ້ມນີ້ລະ ໂອ້ ແຊບ ແມ່ຕາມັກຖືກໃຈ ສົດນ້ຳປ້ຳຕອນ ແຕ່ຍັງນ້ອຍພຸ້ນພີ່ນ້ອງເອີຍ. ສົດນ້ຳປ້ຳຕອນເລີຍ. ມັນບິດ ກໍເອົາມືກຶບໄວ້ ແລ້ວກໍຄ່ອຍຊີມເນາະພີ່ນ້ອງ. ຕາກໍຊິໜຶ້ງເຂົ້າ ຫຼັງຈາກເຮັດແລ້ວແຫຼະພີ່ນ້ອງ. ແມ່ເພິ່ນຕຳແຈ່ວປາແດກວ່າໃຫ້ເປັນກະປຸກພີ່ນ້ອງ ກະປຸກສ່ຳນີ້ລະ ເຕັມກະປຸກ. ອັນນີ້ກະກຸ້ມບັກໂດນໆ ແມ່ຕາຕຳແຈ່ວປາແດກ ຈ້ຳເທື່ອລະໜ້ອຍ ຈ້ຳຫຼາຍກະເຈັບກະເພາະພີ່ນ້ອງເອີຍ ກິນພໍຢາຢາກຫັ້ນນະ. ຄັນບໍ່ຈ້ຳກະບໍ່ແຊບ ກິນພໍຢາຢາກ ແຕ່ປານນັ້ນກະຍັງ ນັ້ນ ຍັງເຈັບ ມັນອອກຮ້ອນຫັ້ນນະພີ່ນ້ອງ ຢູ່ບໍ່ມ່ວນເນາະ. ຄືມາຫອມເປັນຕາແຊບແທ້ພີ່ນ້ອງ. ແມ່ຕາໄປຊອກຜັກຂະແຍງ ຜັກນາງຕູ້ກ່ອນເດີພີ່ນ້ອງເດີ. ນີ້ ຜັກຂະແຍງແມ່ຕາກະແຊ່ແຂງໄວ້ຄືເກົ່າແຫຼະພີ່ນ້ອງ ເຫັນບໍ່? ແມ່ຕາແຊ່ແຂງໄວ້ ຕາກະຊິໃສ່ລົງໄປເລີຍພີ່ນ້ອງເອີຍ. ຢາກກິນແກງໜໍ່ໄມ້ ມື້ໜ້າຂ້ອຍຊິແກງໜໍ່ໄມ້ກິນແຊບໆ ພີ່ນ້ອງ. ໃສ່ພໍມັນນົວພີ່ນ້ອງເອີຍ ຢອມມາໃສ່ຫຼາຍເທື່ອ. ນີ້ພີ່ນ້ອງເອີຍ ແກງໜໍ່ໄມ້ສົ້ມແມ່ຕາ ໃສ່ພໍມັນນົວ. ໂອ້ຍ ຜັກແມ່ຕາກະໄດ້ແລ້ວ ໄດ້ມອດໄຟບາດນີ້ພີ່ນ້ອງ. ຜັກກະໄດ້ແລ້ວ ນີ້ຜັກແມ່ຕາກະລວກໄດ້ແລ້ວພີ່ນ້ອງເອີຍ. ແມ່ຕາກະຊິໄປຖອກອອກເດີບາດນີ້. ອາຈຸອຸຍ ພີ່ນ້ອງ ລຽບຮ້ອຍ ອາຍອອກຖ້ວນໆ. ຜັກແມ່ຕາມັນບໍ່ແຈ້ງເນາະ ພີ່ນ້ອງເນາະ ໃຜອັນ ແມ່ຕາບໍ່ແຊ່ນ້ຳເຢັນເລີຍນະພີ່ນ້ອງເອີຍ. ແມ່ຕາວ່າມັນອັນນັ້ນ ລວກພໍມັນນັ້ນແລ້ວກະໄດ້ນະ. ອ້າວ ໂທດຫຼາຍໆ ພີ່ນ້ອງເອີຍ. ໂອ້ຍເນາະ ເຫັນບໍ່ພີ່ນ້ອງເອີຍ ນີ້ຜັກກະໄດ້ ຕາແຊບ ຜັກບຣອກໂຄລີນະ ຜັກກາດ ອັນນີ້ຜັກກາດຂາວ ບຣອກໂຄລີນະ ກິນກັບແຈ່ວແຊບ ແມ່ຕາມັກ. ມັນຊິໜຶ້ງເຂົ້າພີ່ນ້ອງ ເປັນຈັ່ງໃດແກງປາ ແມ່ຕາຊີມກ່ອນເດີພີ່ນ້ອງເດີ. ແກງປາ ໜໍ່ໄມ້ສົ້ມ. ກົດດຸເດືອດສະໃຈເລີຍພີ່ນ້ອງເອີຍ. ຈາງພີ່ນ້ອງ ແມ່ຕາລະວ່າຈາງ ຕື່ມຫຼາຍຊິບໍ່ເຄັມເທົ່າໃດ ມີແຕ່ຕື່ມກັບຕື່ມ ເກືອ ຈາງ ຕື່ມຫຼາຍກະຊິເຄັມໂພດ ກິນບໍ່ໄດ້ຊະລະ. ແຊບພີ່ນ້ອງເອີຍ ຈາງໜ້ອຍດຽວ. ບັດນີ້ນີ້ພີ່ນ້ອງຈ໋າ ໄດ້ລະບັດນີ້ ແມ່ນອີ່ຫຼີ ແມ່ຕາວ່າມັນຈາງແມ່ນແທ້ໆ ພີ່ນ້ອງເອີຍ. ແຊບລະບັດນີ້ພີ່ນ້ອງ ຖ້າຈັກໜ້ອຍກະມອດໄຟເນາະພີ່ນ້ອງເນາະ. ແມ່ຕາກະຊິໜຶ້ງເຂົ້າບັດນີ້ພີ່ນ້ອງເອີຍ ຄ້າງໝໍ້ໜຶ້ງ ໜຶ້ງເຂົ້າ ຕາຊິໄວ້ພີ້ຜັກແມ່ຕາພີ່ນ້ອງເນາະ. ເດີແມ່ຕາ. ຕາຄາງໝໍ້ເຂົ້າແລ້ວລະພີ່ນ້ອງ ໜຶ້ງເຂົ້າບັດນີ້ ມາເບິ່ງແກງແມ່ຕາ ໄດ້ລະພີ່ນ້ອງ ບັດນີ້ແກງກະໄດ້ ເປັນຕາແຊບພີ່ນ້ອງເອີຍ ໄດ້ແລ້ວ ສຸກແລ້ວ ແຊບເດ້. ແມ່ຕາຊິໃຫ້ເບິ່ງໃກ້ໆເນາະພີ່ນ້ອງເນາະ ແປັບໜຶ່ງ. ນີ້ບໍ່ພີ່ນ້ອງ ເປັນຕາແຊບບໍ່? ແກງປາແມ່ຕາເປັນຕາແຊບເນາະ ບໍ່ພີ່ນ້ອງເອີຍ ສຸກແລ້ວແມ່ຕາກະຊິມອດໄຟບັດນີ້ພີ່ນ້ອງ ໂອ້ຍ ຕາຍ ໂທດພີ່ນ້ອງເອີຍ ສຸກເປັນທີ່ຮຽບຮ້ອຍພີ່ນ້ອງຈ໋າ ເຫັນບໍ່? ເຮັດບໍ່ຖືກຕ້ອງໄປ ບໍ່ສ້າງຍາງບໍ່ງາມ ກະຂໍໂທດຂໍອະໄພເດີພີ່ນ້ອງເດີ ແມ່ຕາກະພະຍາຍາມສຸດຂີດລະພີ່ນ້ອງເອີຍ ຢາກເຮັດໃຫ້ມັນໄດ້ດີອອກມາໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ແມ່ຕາກະພະຍາຍາມກະໄດ້ສ່ຳນີ້ແຫຼະພີ່ນ້ອງ. ຕາກະມັກຫຼິ້ນມັກເຮັດຢູ່ ມັນຫາກບໍ່ໄດ້ພີ່ນ້ອງເອີຍ ເຮັດໄດ້ສ່ຳນີ້ເນາະພີ່ນ້ອງເນາະ ບໍ່ວ່າກັນ ນີ້ລະ ອັນນີ້ຄືແກງປາແມ່ຕາ ແກງປາໃສ່ໜໍ່ໄມ້ສົ້ມ ແຊບເດ້ພີ່ນ້ອງ ແກງໃສ່ຜັກຂະແຍງ ບໍ່ມີຜັກນາງຕູ້ ແຊບຄັກພີ່ນ້ອງເອີຍ ນີ້ລະພີ່ນ້ອງ. ຕາກະຝາໝໍ້ກຶບໄປລະ ກະຊິດາດຊີ້ນໃຫ້ແຟນເນາະ ບັດນີ້ເນາະພີ່ນ້ອງ ຕາກະຊິເອົາຜັກນີ້ຈັດໃສ່ຈານໄວ້ພີ່ນ້ອງເອີຍ ຕຽມເນາະພີ່ນ້ອງ. ເອົາ ສຳລັບຄລິບນີ້ກະແມ່ຕາກະຊິຂໍຈົບຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ທ້າຍຄລິບນີ້ແມ່ຕາກະຂໍກ່າວຄຳວ່າສະບາຍດີ ເຖິງຖ້າແມ່ຕາເຮັດຜິດພາດປະການໃດກະຂໍໂທດຂໍອະໄພເດີພີ່ນ້ອງເດີ ບໍ່ວ່າກັນເນາະ ແມ່ຕາກະຄ່ອຍພະຍາຍາມປັບປຸງຕົວເອງເຮັດໄປແຫຼະພີ່ນ້ອງ. ອີກໜຶ່ງແມ່ຕາກະຂອບອົກຂອບໃຈນຳທຸກທ່ານທີ່ເຂົ້າມາຮັບຊົມ ແລ້ວກະກົດຕິດຕາມເບິ່ງຄລິບແມ່ຕາເນາະ ເປັນກຳລັງແຮງໃຈໃຫ້ແມ່ຕາ ກະຂອບອົກຂອບໃຈຫຼາຍໆເດີພີ່ນ້ອງເອີຍ. ໄປລະ ບາຍບາຍ ໂຊກດີລ່ຳລວຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກດີຕະຫຼອດໄປພີ່ນ້ອງ. ໄປລະພີ່ນ້ອງເອີຍ.